ບ່າວຈິດມາມື້ນີ້ກະມາຍິນດີນຳເນາະ ຍິນດີນຳ ຖືວ່າວຽກການງານຂອງທາງບ່າວຈິດກະສຳເລັດເສັດສິ້ນແລ້ວ. ມີແຕ່ວ່າຖ່າຍກ່ອນພີ່ນ້ອງເນາະ ຖ່າຍທາງນ້ອງໂອເພິ່ນກ່ອນ ສາມຊາມີງານໃໝ່ທາງອື່ນເນາະ ບ່າວຈິດກະຊິໄດ້ອັບເດດໄປເລື້ອຍໆ ທັງນັ້ນທັງນີ້ແດ່. ຈົບຈາກນີ້ບ່າວຈິດກະຊິໄປເຮືອນນ້ອງເທບ ອັບເດດເລື້ອຍໆນີ້ແຫຼະພີ່ນ້ອງເອີຍ. ກະຫຼາຍໆທ່ານເພິ່ນກະວ່າຢູ່ວ່າຊັ້ນ ຄອບຄົວນ້ອງເທບນີ້ແປກແທ້ເນາະ ບ່າວຈິດເນາະ ໜ້າສົງສານວ່າຊັ້ນ. ເກັບກວາດເດ້ພີ່ນ້ອງເນາະ ຮັກສາເອົາເດ້ຕູ້ເອີຍ ບາດນີ້ເນາະ. ແມ່ນ. ຢ່າໃຫ້ມັນຮົກມັນເຮື້ອ. ໄຄຢູ່ດອກແມ່ຕູ້ລາວ ຢູ່ກະຕ໊ອບນ້ອຍມາຈັກປີລະ? 2 ປີປາຍ. ບໍ່ຄິດບໍ່ຝັນວ່າຊິໄດ້ຊ່ຳນີ້ເນາະ. ບໍ່. ຊິຫາເງິນຢູ່ເດ້ຕູ້ ຈັ່ງຊິໄດ້ຊ່ຳນີ້ ເບິ່ງນີ້. ໂອ້ຍ ບໍ່ມີແລ້ວ ຈະຫາກິນແຕ່ລະມື້ຍັງມື້ໄດ້ກິນມື້ບໍ່ແລ້ວ. ໂຕ ແລ້ວເບິດແລ້ວບໍ່ ບັນດຸງບັນໄດ? ແລ້ວເບິດແລ້ວ. ແລ້ວເບິດແລ້ວພີ່ນ້ອງເອີຍ. ເດດໃນເລື່ອງເຮືອນຂອງທາງແມ່ຕູ້ເພິ່ນນີ້ແຫຼະ ຫຼັງຈາກວ່າເສັດສິ້ນຢູ່ເດ້. ເຂົ້າມາໃນກະເຢັນຄືເກົ່າ ເພາະວ່າມັນໂລ່ງເດ້ພີ່ນ້ອງເອີຍເນາະ ໂລ່ງຄັກໂລ່ງແດ່. ເອົາ ຖືວ່າສຳເລັດເສັດສິ້ນໃນເລື່ອງປະຕູປະຕ່າງ ເບິ່ງໄປພີ່ນ້ອງເອີຍເນາະ ສີເພິ່ນກະທາໃຫ້ລຽບຮ້ອຍ. ຊິກ້າດັງຟືນດັງໄຟໃສ່ຢູ່ບໍ່ນໍນີ້ເນາະ. ເຮືອນງາມແທ້ໆ ອັນນີ້ພີ່ນ້ອງເອີຍ ແບບນີ້ກໍດີຄືກັນເນາະພີ່ນ້ອງເອີຍ. ໃນເລື່ອງບັນໄດເພິ່ນເຮັດແບບນີ້ເດີພີ່ນ້ອງ. ຮຽນສູດກໍຮຽນເອົາເດີພີ່ນ້ອງເດີ ແບບນີ້ກໍຄັກຄືກັນໄດ໋. ພີ່ນ້ອງເອີຍ ນະປັດຈຸບັນນີ້ເນາະ ເຮືອນຂອງທາງນ້ອງໂອສຳເລັດເສັດສິ້ນແລ້ວພີ່ນ້ອງເອີຍເນາະ ໃນການຍົກເສົາເດີພີ່ນ້ອງເດີ. ດີໃຈນຳ ດີໃຈນຳ ມື້ອື່ນພຸ້ນແຫຼະດຳເນີນການຕໍ່ ໃນເລື່ອງຂອງອັນນ່າ ເຮັດເຮືອນເຮັດຊານ ເຮືອນຊານເພິ່ນ. ປັດຈຸບັນນີ້ເນາະ ມາຢູ່ທີ່ເຮືອນແມ່ຕູ້ແກ້ວພີ່ນ້ອງເອີຍ. ເຫັນວ່າເຮືອນລາວມັນເຢັນເນາະ ມັນສະອາດ ກໍຢາກພາກັນມານັ່ງພີ່ນ້ອງເອີຍເນາະ. ເອົາໆ ທັກທາຍສະບາຍດີ ຢູ່ດີມີແຮງ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເບິດທຸກຄູ່ທຸກຄົນ. ສາທຸ. ເວົ້ານຳ ອວຍພອນນຳ. ເຮືອນງາມ ເຮືອນໂລ່ງ ເຮືອນເຢັນ ບັດຢາກມາຢູ່ເນາະ. ເຢັນແຫຼະ. ສະອາດສະອ້ານພີ່ນ້ອງເອີຍ. ພຸ້ນ ປູສາດໃຫ້ນັ່ງອີກ ແມ່ຕູ້ແກ້ວເຮົານີ້ເນາະ. ໂອ້ຍ ເບິ່ງດູພີ່ນ້ອງ ມີການເທພື້ນຢ່າງດີ ທັງລຸ່ມກະຢູ່ໄດ້ ທັງເທິງກະຢູ່ດີ. ມື້ນີ້ວັນນີ້ທັງແມ່ຕູ້ກະບໍ່ຢູ່ຊື່ໆ. ໂອ້ຍ ຂ້ອຍເຈັບປາກ ຂ້ອຍກະໄດ້ຄ່ອຍເວົ້າ. ແມ່ຕູ້ເພິ່ນເນາະ ຍໍພາເຂົ້າພານ້ຳມາສູ່ກິນແມ່ນຫຍັງອັນນີ້? ໄດ້ເຮືອນຈົບເຮືອນງາມແຫຼະ ບໍ່ຢູ່ຊື່ໆເນາະແມ່ຕູ້ເນາະ. ມ້ຽນໃຫ້ມັນສະອາດ. ມ້ຽນໃຫ້ມັນສະອາດ ຄົນສະອາດເຮັດຈັ່ງໃດກະສະອາດເນາະ. ໄດ້ເຮືອນຈົບເຮືອນງາມ ພັດເປັນຈັ່ງໃດ ຍັງບໍ່ທັນໄດ້ຂຶ້ນມານອນເນາະ ລືມຖາມ. ໂອ້ຍ ບໍ່ທັນໄດ້ຂຶ້ນ. ສະບາຍດີ. ໂອ້ຍ ສະບາຍດີ ສະບາຍດີ. ສະບາຍດີ. ວ່າຊິຖາມວ່າຝັນດີບໍ່ຫັ້ນນາ. ບໍ່ໄດ້ຝັນ ພີ່ຊ່າງມັນຮ້ອນເນາະ. ເອີ ລືມຄິດວ່າຍັງບໍ່ທັນຂຶ້ນພີ່ນ້ອງເອີຍ ເຮືອນລາວ. ຂຶ້ນຈັກມື້ໃດ. ຄືງາມແທ້ເຮືອນນີ້. ງາມເລີຍ ອະນາໄມຕື່ມອີກ ເນາະ. ເຮືອນງາມ ບັດບວກກັບຄົນອະນາໄມ ບັດແຮງງາມ. ງາມ ເພິ່ນເຮັດໃຫ້. ລາວເກັບກວາດເດ້ພີ່ນ້ອງເນາະ. ຮັກສາເອົາເດ້ຕູ້ເອີຍ ບາດນີ້ເນາະ. ແມ່ນ. ຢ່າໃຫ້ມັນຮົກມັນເຮື້ອ. ໄຄຢູ່ດອກແມ່ຕູ້ລາວ ຢູ່ກະຕ໊ອບນ້ອຍມາຈັກປີລະ? 2 ປີປາຍ. ບໍ່ຄິດບໍ່ຝັນວ່າຊິໄດ້ຊ່ຳນີ້ເນາະ. ບໍ່. ຊິຫາເງິນຢູ່ເດ້ຕູ້ ຈັ່ງຊິໄດ້ຊ່ຳນີ້ ເບິ່ງນີ້. ໂອ້ຍ ບໍ່ມີແລ້ວ ຈະຫາກິນແຕ່ລະມື້ຍັງມື້ໄດ້ກິນມື້ບໍ່ແລ້ວ. ໂຕ ແລ້ວເບິດແລ້ວບໍ່ ບັນດຸງບັນໄດ? ແລ້ວເບິດແລ້ວ. ແລ້ວເບິດແລ້ວພີ່ນ້ອງເອີຍ. ຍັງເກັບທ້ອນໄວ້ໃຫ້. ກິນເຂົ້າທ່ຽງກັບຫຍັງມື້ນີ້? ມື້ນີ້ບໍ່? ຂົ້ວຜັກບົ້ງ. ຂົ້ວຜັກບົ້ງ. ໂດຍ. ໂອ້ ກິນແນວຂົ້ວລ້າໆ. ໂດຍ. ແກງໜໍ່ໄມ້ຫັ້ນກິນບໍ່ໄດ້ ມັນເຜັດ. ໂອ້ຍ ບໍ່ຈິດບໍ່ເຈັບປາກ ຊັບຄັນບໍ່ ກິນບໍ່ໄດ້ ເຈັບປາກກິນໂລດແຫຼະພີ່ນ້ອງເອີຍເນາະ. ບໍ່. ຮ້ອນໃນເດ້ແມ່ຕູ້ເອີຍ ປາກເປື່ອຍ. ໄຂ້ຮ້ອນໃນລະໂພງນີ້. ຄືກັນບໍ່ເຈົ້າ? ຂາດຢາກິນ. ຫຼາຍຄົນຢູ່ເປັນນະວ່າ ເນາະ. ຮ້ອນໃນເດ້ ຮ້ອນໃນ. ວ່າກິນນ້ຳຢູ່ນະ. ກິນຢູ່ ມັນຫາກຈັກແບບໃດ ແມ່ນ ມັນເປັນຫັ້ນນະ. ນ້ອຍໆໜຶ່ງພີ່ນ້ອງເອີຍ ຫາກເຫິງໄປເຫິງໄປບັດເຈັບຂຶ້ນ ໂອ້ຍ ໜ້ອຍໜຶ່ງຫັ້ນແຫຼະ ທຳອິດກໍໄດ້ຄືກັນ. ເວົ້າມາກໍວ່າເຈັບປາກ ເຈັບປາກ. ຄົນມັກເຈັບປາກຫຼາຍ. ແມ່ນໆໆ ອັນນີ້ ໂດຍ ຊິເກັບມ້ຽນໄວ້ຈັບເຈືອໄດ້ນີ້ເນາະ. ອັນໃດ ອັນນີ້ບໍ່? ເກັບທ້ອນໄວ້ໃຫ້ບ່າວວຽງ. ເກັບໄວ້ ເກັບໄວ້ ເກັບໄວ້ໃຫ້ມັນສະອາດ. ຜະລິດຂີ້ເຄາະອັນນີ້ ລາວບໍ່ເຮັດຕຽງລາວ. ເອົາໆໆ ຈັ່ງໃດກໍຕາມແຕ່ເຮັດໄປ. ເກັບທ້ອນໄວ້ໃຫ້ລາວ. ຮາໂຕ ຫ້ອງນ້ຳຫ້ອງໃນເກັບກວາດຮຽບຮ້ອຍ. ປັດບໍ່ໄດ້ ຍັງບໍ່ທັນເອົານ້ຳເຂົ້າໄປລ້າງ ມື້ແລງພຸ້ນແຫຼະ ມັນຮ້ອນ. ປັດຮຽບຮ້ອຍບໍ່ນີ້? ຮຽບຮ້ອຍເບິດແລ້ວນັ້ນ ເອົາມາຈູດເຕັມທີບນີ້. ຈັກຊິສັ່ງຂີ້ຢາຫຍັງວະ. ເອົາໆ ຍັງ ເຈົ້າຄ່ອຍຕາຍ. ຍັງດີ ຍັງດີແຫຼະ ຮົກຂອງຄົນເນາະ ຮົກຂອງຄົນໃຫ້ຢາມັນແຫຼະ. ແມ່ນແຫຼະ ເກັບມາຈູດເບິດ. ແມ່ນ ກອງຈັດຜ່ານບັກໃຫຍ່ໆ ຫັ້ນແຫຼະ. ອັນໃດກໍຢາກໃຊ້ພີ່ນ້ອງເອີຍເນາະ ຢ່າມັນດອກ. ຕັກນ້ຳມາລ້າງມາ. ເຮົາກໍເກັບກວາດເດ້ພີ່ນ້ອງເອີຍ ບາດນີ້ ເຮັດໄປນຳ ມື້ເລັກ ສາມຊາມື້ຂຶ້ນ. ແມ່ນ. ມື້ໃດຂຶ້ນ? ບໍ່ຮູ້. ຍັງບໍ່ທັນໄດ້ມີຂ່າວ. ຖາມບ່າວໂອລິ. ສຸດແລ້ວແຕ່ທັງຜູ້ຫຼັກຜູ້ໃຫຍ່ ແລະກໍທັງທີມງານເນາະ. ສຸດແລ້ວແຕ່ຜູ້ໃຫຍ່ເພິ່ນ ກັບພ້ອມທີມງານຫັ້ນແລ້ວ. ໂດຍ ໂດຍ. ເພິ່ນຍັງຊິບອກຢູ່ ບ່າວໂອລິກໍວ່າ ເພິ່ນໃຫ້ຂຶ້ນເຮືອນນີ້ ໃຫ້ຫາໝໍຫາຫຍັງພຸ້ນ. ໂອ້ ມັນຕ້ອງແນວນັ້ນໃດ ຫາໝໍພາມໝໍນັ້ນມາຄັກແນ່. ລາວວ່າແນວນັ້ນແຫຼະ. ຂຶ້ນເຮືອນຂຶ້ນຊານ. ແມ່ນ. ໂອ້ ໂພນແບບນີ້ປູກໝາກພິກເດີຕູ້ເດີ. ຄັກເດ້ນີ້. ຂ້ອຍບໍ່ມີຈົກ ມີຈົກຂ້ອຍຂຸດລົງດຽວນີ້. ຈົກບໍ່ມີບໍ່? ບໍ່ ຂ້ອຍບໍ່ໄດ້ມີ ຂ້ອຍໄປຢືມໃຜອີກແລ້ວ ຂ້ອຍບໍ່ມີ. ພີ່ນ້ອງເອີຍເນາະ. ຊື້ຄານໃຫ້ພວກຂ້ອຍໄດ້ເສຍຫຍ້າລະເກາະຫັ້ນນະ. ແຂນຫົວຂ້ອຍຫັ້ນນະ. ເອົາໆໆ ໂອເຄຊັ້ນ. ມີແຕ່ວ່າເຂົ້າເຮືອນເຂົ້າທາງໃດນີ້ ວ່າຈະໄປເບິ່ງບັນໄດ ອັບເດດເລື່ອງບັນໄດເດ້ ບໍ່ເຄີຍເຫັນ ຄັບ. ເຂົ້າໄປໂລດນີ້ເດ້ ນີ້. ຍັງບໍ່ໄດ້ລັອກທາງໃນບໍ່? ງັບຊື່ໆ ບໍ່ໄດ້ລັອກ ງັບໄປຊື່ບໍ່? ມັນບໍ່ມີອັນລັອກອະໄລ. ດຽວໆ ທາງລູກຫຼານຂໍເຂົ້າໄປເບິ່ງກ່ອນເດີ. ໂດຍ ໂດຍ ໄປໂລດ ມາກິນ. ມາ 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 ເອົາ ຢູ່ດີມີແຮງຕູ້ເອີຍ. ໂດຍ ລູບໄປເບິ່ງໂລດຫັ້ນເດ້. ລູບໃຫ້ສີຫຼອນກ່ອນ. ໂອ້ຍ ເຮືອນງາມ ເຮືອນງາມ. ຊິຖືອີກໄດ້ ອັນນີ້ກໍໄດ້. ເຮັດເອົາ ເຮັດເອົາ. ຫັ້ນເດ້. ໄປ ບ່ອນໄຂໂຕ ຂ້ອຍໃຊ້ແຕ່ລັອກໂຕໃຫຍ່ພຸ້ນ. ຊິຫາເງິນໃສຈັ່ງຊິໄດ້ຊ່ຳນີ້ເນາະ. ໂອ້ຍ ບໍ່ແມ່ນມັນທຳມະດາ. ມາ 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 ພີ່ນ້ອງເອີຍ. ລົດທາງທີມງານເພິ່ນມື້ນີ້ກໍໄດ້. ເອົ້າ ຄິດວ່າເຈົ້າເມືອໄດ້ໃດ? ລົງຄລິບບໍ່? ເຮືອນງາມ ເຮືອນງາມ ເບິ່ງ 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 ເບິ່ງໄກໆກ່ອນ. ໄຂປະຕູອອກມາເຂົ້າຫ້ອງນ້ຳ. ແຖວນີ້ເພິ່ນເທໃຫ້ເບິດແຖວນີ້ເນາະ. ສະອາດສະອ້ານ ພີ່ນ້ອງເອີຍ ເຮືອນຊານດານແປ້ນ. ຖືວ່າສວຍງາມ ສວຍງາມ. ມື້ນີ້ແຫຼະພີ່ນ້ອງເອີຍເນາະ ເປັນມື້ທີ່ບ່າວຈິດໄດ້ເຂົ້າມາຫາເພິ່ນ ສຳເລັດແລ້ວ. ມາອັບເດດໃນເລື່ອງເຮືອນຂອງທາງແມ່ຕູ້ເພິ່ນນີ້ແຫຼະ ຫຼັງຈາກວ່າເສັດສິ້ນແລ້ວເດ້. ເຂົ້າມາໃນກະເຢັນຄືເກົ່າ ເພາະວ່າມັນໂລ່ງເດ້ພີ່ນ້ອງເອີຍເນາະ. ໂລ່ງຄັກໂລ່ງແນ່. ເອົາ ຖືວ່າສຳເລັດເສັດສິ້ນໃນເລື່ອງປະຕູປະຕ່າງ. ເບິ່ງໄປພີ່ນ້ອງເອີຍເນາະ ສີເພິ່ນກະທາໃຫ້ຮຽບຮ້ອຍ. ຊິກ້າດັງຟືນດັງໄຟໃສ່ຢູ່ບໍ່ນໍນີ້ເນາະ. ເຮືອນງາມແທ້ໆ ອັນນີ້ພີ່ນ້ອງເອີຍ ແບບນີ້ກໍດີຄືກັນເນາະພີ່ນ້ອງເອີຍ. ໃນເລື່ອງບັນໄດເພິ່ນເຮັດແບບນີ້ເດີພີ່ນ້ອງ. ຮຽນສູດກໍຮຽນເອົາເດີພີ່ນ້ອງເດີ ແບບນີ້ກໍຄັກຄືກັນໄດ໋. ໂຕບໍ່ເຄີຍເຫັນຈັກເທື່ອແບບນີ້ເນາະ. ໂອ້ຍ ວ່າຊັ້ນຢາກນອນເດ້ ກິນເຂົ້າກິນນ້ຳແລ້ວ. ໄຂຂຶ້ນເທິງ. ຢ່າບອກເດີ ເພິ່ນມີສາດຢາງຢູ່ນີ້ເນາະ ມີສາດດຸງສາດຢາງນຳແດ່. ເອົາ ດີໃຈນຳ. ຊີ້ແຫຼະພີ່ນ້ອງເອີຍເນາະ ວ່າຊິເຂົ້າມາຫາບ່ອນຕິແຫຼະພີ່ນ້ອງເອີຍ. ຕິຫາບໍ່ໄດ້ ບໍ່ຈິດກໍໄດ້ ມັນງາມ ງາມໂພດ ງາມໂພດງາມໂພ. ເຮັດໃຫ້ຜູ້ເຖົ້າຜູ້ແກ່ເພິ່ນ ໂອ້ຍເນາະ ສະໜຸກສະບາຍຊ່ຳເຖົ້າພີ່ນ້ອງເອີຍ. ໃຄກວ່າທຸກຊ່ຳເຖົ້າໄດ໋ເນາະ. ທຸກຊ່ຳເຖົ້ານີ້ ໂອ້ຍ ບໍ່ຢາກໄດ້ຍິນພີ່ນ້ອງເອີຍ. ຫຼາຍຄົນເວົ້າຫຼາຍຄົນວ່າຢູ່ເດ້ ທຸກຊ່ຳເຖົ້ານີ້ເນາະ. ອັນນີ້ຄືວ່າແຫຼະ ລາວກະທຸກຍາກລຳບາກມາຫຼາຍ ກໍບໍ່ຄິດບໍ່ຝັນວ່າຊິໄດ້ແບບນີ້. ບັດນີ້ສະບາຍຊ່ຳເຖົ້າເດ້. ທີ່ຜ່ານມາກໍຊິຈົ່ມຜູ້ດຽວຢູ່ແລ້ວ ໂອ້ຍ ກູນີ້ວ່າຊັ້ນ ຄືທຸກຍາກແທ້ນໍ ວ່າຊັ້ນ ຄືທຸກຊ່ຳເຖົ້າແທ້ໆ. ຍັງດີທີ່ວ່າບຸນວາສະໜາເພິ່ນມາຮອດເດ້ພີ່ນ້ອງເອີຍ. ຖືວ່າສະໜຸກສະບາຍຊ້ຳເຖົ້າ ບາດນີ້ກໍໄດ້ ຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນກໍສາທຸ ບຸນຄ້ຳນຳສູ່ເນາະ ທັງຜູ້ຫຼັກຜູ້ໃຫຍ່ມີຄວາມຈິດໃຈດີ ເອື້ອເຟື້ອເຜື່ອແຜ່ເນາະ ຮັກແພງແບ່ງປັນທັງຄອບທັງຄົວເພິ່ນ ຢູ່ສອງຄົນກັບຫຼານພີ່ນ້ອງເອີຍ. ສາມຊາຫຼານໃຫຍ່ນີ້ກໍປາດໂທ້ ຫຼານຈົນເອົາລູກເອົາເມຍພຸ້ນແຫຼະພີ່ນ້ອງເອີຍ ເຮືອນຊານດານແປ້ນໂຕນີ້ ເຂົາຫາໄດ້ຫາມີໃຫ້ເຂົາເຈົ້າຫາເພີ່ມເຕີມ ບາດນີ້ກໍໄດ້ ກໍຊິບໍ່ໄດ້ຈົ່ມທຸກຈົ່ມຍາກ ຈົ່ມອຸກຈົ່ມອັ່ງເນາະ ໃນເລື່ອງບ່ອນພັກບ່ອນເຊົາ ດາຊິຈົ່ມວ່າຝົນຮົ່ວໃສ່ຫົວ ວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ. ກໍເບິດເທົ່ານັ້ນແຫຼະ ກະໃນເລື່ອງເຮືອນຊານດານແປ້ນເນາະ ຂອງທາງນ້ອງແຕເພິ່ນເນາະ ພຸ້ນທາງນີ້ກໍຖືວ່າສຳເລັດເສັດສິ້ນຮຽບຮ້ອຍແລ້ວ ມີແຕ່ວ່າ FC ແນະນຳເພີ່ມເຕີມໃນເລື່ອງຂອງການຮັກສາຄວາມສະອາດ ທາງ FC ຫຼາຍໆທ່ານເພິ່ນກໍຄອມເມັນກັນເຂົ້າມາ ເກັບກວາດຮຽບຮ້ອຍເນາະ. ມີກອງຂີ້ຂະຫຍະຄັກໆ ມັນແຫ້ງແລ້ວກໍຈູດບາດນີ້. ເອົາ ຕ່າງຄົນຕ່າງຮັກສາ ຕ່າງເຮືອນຕ່າງອະນາໄມ ພີ່ນ້ອງເອີຍ. ສົມກັບທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເນາະ ຜູ້ເຮົາໄດ້ຮັບ ຜູ້ເຮົາໄດ້ຢູ່ໄດ້ເຊົາ ເຮັດເອົາ ບາດນີ້ກໍໄດ້ ສິ່ງທີ່ເຮົາເຮັດໄດ້ ສິ່ງທີ່ເຮົາອະນາໄມນີ້ແຫຼະ ມັນເຮັດໄດ້ ພີ່ນ້ອງເອີຍ. ກໍຖືວ່າຊິປະມານນີ້ແຫຼະ ບໍ່ແມ່ນເພິ່ນປູກສວນອ້ອຍບໍ່ນີ້ເນາະ ພໍດີເລີຍແຫຼະ. ພໍດີແມ່ຕູ້ເພິ່ນເຫັນອ້ອຍເຂົາເຈົ້າກໍຮັບຈ້າງເລີຍ ບໍ່ແລະ. ໂອ້ຍ ຈ້າງແຕ່ອ້ອຍຫັ້ນປີໃດກໍໄດ້. ພໍໄດ້ແຕ່ຕັດອ້ອຍ. ເວົ້າຫຼາຍໃຜບໍ່ຈັກ ອັນນີ້ກໍໄດ້ຕັດນີ້. ໄດ້ຕັດຄືກັນບໍ່ນີ້ກໍໄດ້. ພໍໄດ້ຊື້ເກືອ ໝາກພິກ ແປ້ງນົວເນາະ. ແບບອັນເປັນຮ້ອຍແລ້ວກໍຢ່າຫັ້ນເດ. ໂດຍ ໃສ່ຢູ່ນີ້ຕັດເບິດແລ້ວນີ້. ສະອາດເທົ່າໃດວ່າບໍ່ສະອາດ ພີ່ນ້ອງເອີຍ. ນີ້ແຫຼະ ຄົນເຖົ້າເຮັດເຮືອນໃຫ້ຄົນເຖົ້າກໍເປັນແນວນີ້ແຫຼະ ພີ່ນ້ອງເອີຍ. ແບບດຽວກັບຖ້າພໍ່ຢູ່ເຮືອນໄດ໋ ຕື່ນເຊົ້າມານີ້ກວາດ ກວາດ ກວາດ ປັດຂີ້ຝຸ່ນລົມພັດມາຫຼອກ ພີ່ນ້ອງເອີຍ. ເຄີຍເລີຍ. ແມ່ຕູ້ລາວເຮັດບຸນດ້ວຍຫຍັງມານີ້ຮະ? ທີ່ຜ່ານມາເຮັດບຸນດ້ວຍຫຍັງແມ່ຕູ້? ຕອນທຸກຕອນຍາກ ຫື? ທຳບຸນທຳຕະຫຼອດ. ບໍ່? 11 ສິນ 15 ບໍ່ໄດ້ຂາດ ດຽວນີ້ບໍ່ໄດ້ໄປ 3 ເດືອນແລ້ວ. ເອົາ 3 ເດືອນແລ້ວບໍ່ໄດ້ລົງວັດລົງວານະ. ອັນນີ້ແຫຼະເພິ່ນວ່າ ຍັງວ່າບໍ່ຢາກຢູ່ດີ. ເປັນແນວນັ້ນດອກ. ເອົາ ມີແຕ່ສຳເລັດເສັດສິ້ນເຮືອນຊານດານແປ້ນຂຶ້ນຮຽບຮ້ອຍ ຈັ່ງມີເວລາຈັ່ງຫາ ບາດນີ້ຫາໂອກາດໄປ. ບໍ່ ມັນຂຶ້ນສຳເລັດຮຽບຮ້ອຍແລ້ວກໍຍັງເຮັດນຳອັນນີ້ກ່ອນ. ມັນໄປເບິດຫັ້ນໃນມາປູກແລ້ວຈັ່ງໄປບາດນີ້. ໂດຍ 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 ແບບນັ້ນ. ພີ່ນ້ອງເອີຍເນາະ ນ້ຳອາບກໍມີແລ້ວ ດີໃຈນຳມີນ້ຳນະ ກໍປານນັ້ນ. ນ້ຳອາບກໍມີແລ້ວເນາະ ມີນ້ຳມີໃນ ໄຟໂຊລາເຊວມີແລ້ວ. ພໍດີອັນເພິ່ນວ່າຊິຕິດໃຫ້ແຕ່ເຊົ້າ ຍັງບໍ່ຕິດໃຫ້ ຂ້ອຍລະມືດຕຶ້ຢູ່ກາງຄືນ ຂ້ອຍບໍ່ເຫັນ ຂ້ອຍຍັງ ໃຜ ໃຜ ໃຜ? ຮະ? ເບົາອຸລິ ເບົາວອດ ເບົາອຸລິວ່າຊິຕິດໃຫ້ແຕ່ເຊົ້າ ມື້ເຊົ້ານີ້ເລີຍ. ໂອ້ຍ ເພິ່ນຍັງຊິມາຢູ່ ເພິ່ນເຮັດໃຫ້ຢູ່ດອກ. ສອງອັນ. ໂອ້ ໂອ້ ດີແລ້ວ. ຕິດຫັ້ນອັນໜຶ່ງ ແລ້ວກໍຕິດຫັ້ນອັນໜຶ່ງນະ. ໂອ້ ບັດແລ້ວ ບັດຂຶ້ນແລ້ວຊິເອົາໂຕໃນຕູບນ້ອຍນະມາໃສ່ເຮືອນຄົວນີ້. ໂດຍ ໂດຍ ໂອ້ຍ ນ້ຳໃດໄຟສະຫວ່າງແລ້ວບາດນີ້. ບໍ່ເຫັນຮຸ່ງຂ້ອຍນະຄັບ ແລ້ວກໍບໍ່ເຫັນໄດ໋. ບໍ່ເຫັນບໍ່? ຕາຂ້ອຍຂ້າງ. ຂ້ອຍຫິວນ້ຳຫິວໃນກໍບໍ່ເຫັນ ມືດແນ່ເລີຍ. ໄດ້ແລ້ວບາດນີ້ ມີແຕ່ວ່າເຮັດອັນໃດທີ່ເຮົາເຮັດໄດ້ເດ້ຕູ້ເອີຍ ຢ່າເຮັດເກີນກຳລັງເດີ ມາຫຍັງກໍໄດ້. ໂດຍ ໂດຍ ອາຍຸເຮົາມັນຫຼາຍແລ້ວ ເຮົາກໍເຮັດຊ່ຳເຮົາເຮັດໄດ້. ຫຼາຍແລ້ວ 60 ປາຍແລ້ວ. 60 ກວ່າແລ້ວບໍ່? 60 ປາຍ ລາງຄົນທີ່ 50 ກໍເຂົາຍັງເຮັດຫຍັງບໍ່ໄດ້. ເຮົາມັນຄົນເຮັດວຽກເຮັດງານເດ້. ເຮົາເປັນຄົນແນວນີ້ ຄົນສູ້ຊີວິດ. ແມ່ນ ແມ່ນ ຄົນສູ້ຊີວິດ ແຈ້ງມາ ເຂົ້າປ່າເຂົ້າດອນ. ບໍ່ເຄີຍໄດ້ຜະລິດໃນນັ້ນນີ້ ບໍ່ຄິດເອີຍ ຂ້ອຍນີ້ມີແຕ່ເຂົ້າປ່າ. ຍັງຊິເຂົ້າປ່າຢູ່ບໍ່ບາດ? ເຂົ້າຄືເກົ່າ. ເຂົ້າໄປໃສເນາະ? ຈັກຊິຫາກິນຫຍັງຕິ. ນັ້ນ ເວົ້າເຈົ້າກໍ ຫາໜໍ່ໄມ້ໜໍ່ຕອກນີ້ແຫຼະ ພໍເຫັນຮຸ່ງຢູ່ບໍ່ໜໍ່ໄມ້ນີ້? ເຫັນຢູ່ ພໍເຫັນຢູ່ ເຂົ້າກໍໄດ້ກໍຄ່ອຍນັ່ງລົງມັນຈັ່ງເຫັນນະ. ບໍ່ໄດ້ ໄປໄວແລ້ວມັນບໍ່ໄດ້. ເອົາ ພີ່ນ້ອງເອີຍ ໃນເລື່ອງເຮືອນຊານດ້ານແປ້ນກໍຊິບໍ່ຄຶດອຶກຄຶດອັ່ງແລ້ວ. ນ້ຳໃນກໍບໍ່ໄດ້ອົກ. ມີແຕ່ຄຶດເລື່ອງເຂົ້າເລື່ອງນ້ຳເດີ ບາດນີ້ເດີ. ນັ້ນ ຫາແຮ່ໄວ້ຕະຫຼອດເນາະ. ແມ່ນ ບໍ່ໃຫ້ມັນຂາດແຫຼະພີ່ນ້ອງເອີຍ. ແລ້ວກໍໃນເລື່ອງອັນນ່າ ເງິນຄຳກຳແກ້ວເພິ່ນເກັບໃນບ້ານໃນເມືອງ ແນ່ນອນຢູ່ແລ້ວ ເຂົ້າມາຄຸມນະ. ແມ່ນ ຕົວນັ້ນບໍ່ໄດ້ ຕົວນັ້ນເດີ ບໍ່ມີໃຫ້ມີພີ່ນ້ອງ ຕົວນັ້ນນະ. ເຮົາຢູ່ນຳບ້ານນຳເມືອງໃດ໋ພີ່ນ້ອງເອີຍເນາະ. ແມ່ນແຫຼະ. ເຮັດໃຫ້ງາມແທ້ອັນນີ້ເນາະ ໂພດເດ້ອັນນີ້ ງາມບໍ່ດີພີ່ນ້ອງເອີຍ. ອັນນີ້ຕໍ່ໄປໃນອະນາຄົດນະ ມີພະຍຸງພະຍາງເດີແມ່ຕູ້ ຊື້ແບບວ່າເອົາໄມ້ກໍ່ເອົານີ້ ຮອດຍາມກາງວຽງກາງເວັນເຮົາດຶງຂຶ້ນ. ແມ່ນ ເອົາເຊືອກ ໂອ້ຍ ຄັກ ຄືນນະເນາະ. ແມ່ນ ກັບຍາມຝົນຕົກເນາະ. ແມ່ນ ເພາະວ່າມັນສະເຂົ້າປຽກ ສະເຂົ້າ ສະເຂົ້າ ປຽກ. ແຕ່ວ່າເຮົາເຮັດແນວ ອັນນີ້ກໍປຽກຄືກັນນີ້. ເອົາ ມັນຫາກຊິມີດອກ ມີແນວຂັງແນວຂັງໄວ້ ກໍຖືວ່າຄ່ອຍເຮັດໄປ. ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ສ່ຳນີ້ແລ້ວກໍ ແມ່ນ ເອົາ ອັນໃດມັນແກ້ໄຂໄດ້ ເຮົາກໍຄ່ອຍແກ້ໄຂໄປເນາະ. ໂດຍ ໂດຍ ຫາເງິນຫາຄຳໄດ້ກໍໄດ້ ທຳຄວາມສະອາດພີ່ນ້ອງເອີຍ ທາງແມ່ຕູ້ລາວກໍໄດ້ເນາະ. ສະອາດເສັດສິ້ນດຽວໄດ້ ອັນທຳຄວາມສະອາດຢູ່ຮຸກຖູຮຸກຫຍັງ ຂ້ອຍບໍ່ຢາກໃຫ້ຖ່າຍອອກກ້ອງ. ແບບບໍ່ຢາກໃຫ້ໃຜເຫັນ. ໂອ້ຍ ໃຫ້ເຫັນແດ່ບາດນີ້ກໍໄດ້ເນາະ. ແບບນັ້ນ ມາ ຕັ້ງແຕ່ມາກໍກວາດກາດກວາດກາດ ເປັນຫຍັງນີ້ ເບິ່ງວ່າລັກຖ່າຍຜູ້ເຖົ້າກ່ອນນະ ວ່າຊັ້ນພີ່ນ້ອງເອີຍ. ໂອເຄແລ້ວບາດນີ້ ນີ້ຍັງຊິລ້າງຢູ່. ລ້າງລາຍນ້ຳພຸ້ນແລ້ວ ມີຮັງດິນເນາະ. ເດ້ ເພິ່ນເຮັດຮັງດິນ. ໂອ້ ຄັກແນ່ດີບາດນີ້ ຄັກແລ້ວແມ່ຕູ້ ສະອາດແລ້ວ. ເຖົ້າຄຳດີລະເຮັດວ່າ ບ່າວໂອບອກໃຫ້ເຮັດ. ງາມ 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 ສຳເລັດແລ້ວ. ເບິ່ງ ຫາເລາະກ່ອນເດີຕູ້ເດີ. ໂດຍ ໂດຍ ຫາເລາະກ່ອນ. ຢູ່ດີມີແຮງ ຢູ່ດີມີແຮງແມ່ຕູ້ເອີຍ. ໂອ້ຍເນາະ ນີ້ແຫຼະພີ່ນ້ອງເອີຍ. ໂອ້ຍ ມືດຟ້າມືດຝົນ ບໍ່ແມ່ນຂວບເກົ້າອີກແລ້ວບໍ່ນີ້? ຂ້ອຍວ່າຕ້ອງຕົກຝົນນີ້ ເນາະ. ໂອ້ ມື້ນີ້ 2 ຄ່ຳໃນເດືອນ 7 ແລ້ວ 2 ຄ່ຳ 1 ຄ່ຳ 2 ຄ່ຳ ຝົນກຳລັງມາເດ້ພີ່ນ້ອງເອີຍເນາະ. ແມ່ນ ເອົາ ເອົາ ຄືເພິ່ນເວົ້າ ຄືເພິ່ນວ່ານີ້ແຫຼະພີ່ນ້ອງ ເຮືອນຊານດານແປ້ນເນາະ ປຽບດຽວກັນກັບເພິ່ນເວົ້າລະ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ. ເຮືອນກໍຄືກັນນີ້ ເຫັນບໍ່ພີ່ນ້ອງເອີຍ ມີແຕ່ໄມ້ລ້າໆ ກໍບໍ່ງາມເດ້ພີ່ນ້ອງເອີຍເນາະ. ມີສຸງມີສີທານຳແດ່ ທາສີເຮືອນສີຊານເຂົ້າໄປບັດແຈ່ມບັດນີ້ເນາະ ແດງອ່ອງຕ່ອງ. ຫາຍາກເດ້ພີ່ນ້ອງເນາະ ແບບນີ້ກໍໄດ້ ຈັ່ງວ່ານົບມືສາທຸເອົາຢູ່ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນກໍຈິດໃຈດີງາມອີ່ຫຼີເນາະ ເຊັ່ນດຽວກັນກັບທັງເຮືອນຕັ້ງເຈີນເທີນຢູ່ແບບນີ້ແຫຼະພີ່ນ້ອງເອີຍ. ກໍຊິມີຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເນາະ ເພິ່ນຢາກໃຫ້ຊົດ ຢາກໃຫ້ຊ່ວຍ FC ຫຼາຍໆທ່ານ ເພິ່ນກໍເປັນກຳລັງຈິດກຳລັງໃຈໃຫ້ຢູ່ເນາະ. ບໍ່ຈິດມາມື້ນີ້ກໍມາຍິນດີນຳເນາະ ຍິນດີນຳ ຖືວ່າວຽກການງານຂອງທາງບໍ່ຈິດກໍສຳເລັດເສັດສິ້ນແລ້ວ. ມີແຕ່ວ່າຖ່າຍກ່ອນພີ່ນ້ອງເນາະ ຖ່າຍທາງນ້ອງໂອເພິ່ນກ່ອນ ສາມຊາມີງານໃໝ່ທາງອື່ນເນາະ ບໍ່ຈິດກໍຊິໄດ້ອັບເດດໄປເລື້ອຍໆ ທັງນັ້ນທັງນີ້ແດ່. ຈົບຈາກນີ້ບໍ່ຈິດກໍຊິໄປເຮືອນນ້ອງເທບ ອັບເດດເລື້ອຍໆນີ້ແຫຼະພີ່ນ້ອງເອີຍ. ກໍຫຼາຍໆທ່ານເພິ່ນກໍວ່າຢູ່ ວ່າຊັ້ນ ຄອບຄົວນ້ອງເທບນີ້ແປກແທ້ເນາະ ບໍ່ຈິດເນາະ ໜ້າສົງສານວ່າຊັ້ນ ໜ້າສົງສານຢູ່ເນາະ ຖືວ່າເປັນຄອບຄົວທີ່ລຳບາກ ແຕ່ກະ FC ເພິ່ນກໍຢາກໃຫ້ອັນນ່າ ຜູ້ຫຼັກຜູ້ໃຫຍ່ຄິດເຫັນຢູ່ ກະທີ່ຜ່ານມາກະຊົດຊ່ວຍຢູ່ແຫຼະພີ່ນ້ອງເອີຍເນາະ. ກະຈັ່ງວ່າກັນອີກເທື່ອ ມື້ນີ້ກໍໄດ້ ຖ້າທາງອ້າຍລາວມາກ່ອນບໍ່? ເມືອບໍ່ໄດ້ເນາະ ຖ້າອ້າຍລາວມາກ່ອນເນາະ. ຖ້າອ້າຍລາວເພິ່ນມາກ່ອນພີ່ນ້ອງເອີຍ. ໄຄຢູ່ດອກບາດນີ້ກໍໄດ້ ຄືຊິບໍ່ໄດ້ຍ້າຍແລ້ວບາດນີ້ເນາະ. ຄັນຍ້າຍບາດນີ້ຊ່າງໄຫ້ໂລດບາດນີ້ ໄຫ້ໂລດບາດ ຊ່າງໄຫ້ໂລດບາດນີ້ວ່າຊັ້ນ. ມັນເໝາະແລ້ວພີ່ນ້ອງເອີຍ ບາດນີ້ເດີເນາະ. ເໝາະແລ້ວບໍ່? ອັນນີ້ກໍຊຸດ ເພາະວ່າບໍ່ແມ່ນຫຍັງດອກພີ່ນ້ອງເອີຍເນາະ ຊ່າງເພິ່ນກໍຄືເວົ້າແດ່ຫັ້ນແຫຼະ ເຮັດໄປເຮັດມາ ເກັບອອກເກັບເຂົ້າກໍເສຍເວລາຊ່າງຄືກັນໄດ໋ເນາະ. ມັນແລ້ວແຕ່ບ່າຍພຸ້ນ. ກໍບໍ່ໄດ້ຕິ ບໍ່ໄດ້ຕິຊ່າງພີ່ນ້ອງເນາະ ບໍ່ໄດ້ຕິຊ່າງ ກໍຊ່າງເພິ່ນກໍເຮັດດີຢູ່ ແຕ່ກໍຄືເວົ້າແດ່ຫັ້ນແຫຼະ. ເຮັດຕາມໃຈຜູ້ຫຼັກຜູ້ໃຫຍ່ເຮົາກໍໄດ້ເນາະ. ຕາມໃຈຜູ້ໃຫຍ່ ຕາມໃຈຜູ້ຫຼັກຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ບອກມາແບບໃດກໍໃຫ້ເຮັດແບບນັ້ນ. ຊິມາຕາມໃຈຊ່າງບໍ່ໄດ້ເດ້ເນາະ. ໂດຍ ຢູ່ນຳເພິ່ນ. ແມ່ນໆໆໆ ຜູ້ຫຼັກຜູ້ໃຫຍ່ເພິ່ນກໍຢາກໃຫ້ງາມໆ ເພິ່ນກໍໄດ້. ເອົ້າ ອັນໃດກໍຕາມແຕ່ເນາະ ພີ່ນ້ອງເນາະ. ເຮັດເອົານີ້ແຫຼະ ຖືວ່າໂອເຄແຫຼະພີ່ນ້ອງ ໄດ້ຊ່ຳນີ້ກໍໄດ້. ໄປຊະ ສຳລັບຄລິບນີ້ກໍໄປຫາຄອບຄົວອື່ນກ່ອນເດີຊ່າງເດີ. ຢູ່ດີມີແຮງ ຢູ່ດີມີແຮງ. ມື້ອື່ນພໍ້ກັນໃໝ່ເຮົາ ມື້ອື່ນພໍ້ກັນໃໝ່. ໂອ້ຍ ເຈັບປາກຊື່ໆເດ້ພີ່ນ້ອງເອີຍ ມື້ນີ້ ໂອ້ຍເນາະ ຮ້ອນໃນ ຈັ່ງວ່າຢູ່ ບໍ່ຈິດຄືເຈັບເດ້ ເຈັບເລິງພີ່ນ້ອງ ເຈັບປາກດຸ ເຈັບປາກດັນ ບໍ່ຈິດນະ ແບບວ່າຮ້ອນໃນນີ້ ປາກເປື່ອຍ ແບບນີ້ ຜູ້ໃດເຄີຍເປັນແດ່ພີ່ນ້ອງເອີຍ. ຫຼາຍໆທ່ານເພິ່ນວ່າກິນນ້ຳໜ້ອຍ ຄືວ່າທຳມະດາຢູ່ພີ່ນ້ອງເອີຍເນາະ. ສວຍງາມ ສວຍງາມ. ເອົາໆໆ ຊັ້ນພີ່ນ້ອງເນາະ ດຽວຊິໄປຫາຄອບຄົວນ້ອງເທບເພິ່ນກ່ອນເດີພີ່ນ້ອງເດີ. ມີຫຍັງກໍຈັ່ງວ່າກັນອີກເທື່ອ. ບັດນີ້ກໍໄດ້ຖືວ່າສວຍສົດງົດງາມ ໃນເລື່ອງເຮືອນຊານດານແປ້ນ ລໍລຸ້ນເບິ່ງ ຂະໜາດຕັ້ງເສົາຂຶ້ນໄດ້ຊ່ຳນີ້ເດ້ນີ້ພີ່ນ້ອງເອີຍເນາະ ກໍຍັງໄດ້ຊ່ຳນີ້ ກໍຍັງສວຍງາມ. ຖ້າຫາກວ່າມັນແລ້ວນີ້ ປ๊ູ ເນາະ ສຸດແຕ່ວ່າແຮງຄັກພີ່ນ້ອງເອີຍເນາະ. ກໍລໍລຸ້ນລໍຊົມເບິ່ງໄປນຳກັນ ວ່າເຮືອນຊານເພິ່ນນີ້ຊິອອກມາແບບໃດ ເພາະວ່າປັດຈຸບັນນີ້ເຮົາຮູ້ແລ້ວເດ້ວ່າ ຫຼັງຈາກວ່າເຮັດແລ້ວ ເຮືອນຫຼັງນີ້ກໍຈະເປັນໃນແບບລັກສະນະນີ້ ກໍງາມໄປອີກຢູ່ໃນລວດລາຍໜຶ່ງເນາະ. ເຮືອນຊານຫຼັງນັ້ນກໍຖືວ່າງາມໄປອີກລວດລາຍໜຶ່ງ ມີຮົ້ວມີແຄ ປູກຜັກປູກຫຍ້າ ຖືວ່າສຳເລັດເສັດສິ້ນແລ້ວ. ຢາກໄດ້ຫຍັງກໍເຮັດເອົາເນາະ ບັດນີ້ກໍໄດ້ ຢາກປູກຫຍັງກໍເຮັດເອົາ ຖືວ່າສວຍງາມໝົດແລ້ວ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ໄດ້ພີ່ນ້ອງເອີຍ. ສຸດແລ້ວແຕ່ຜູ້ຢູ່ແລ້ວບາດນີ້ກໍໄດ້ເນາະ. ໝົດເທົ່ານີ້ ຂະໜາດພີ່ນ້ອງເຮົາເອງເນາະ ເພິ່ນກໍຍັງຊົດຊ່ວຍເຮົາບໍ່ໄດ້ນະພີ່ນ້ອງເອີຍ. ອັນນີ້ແທ້ໆເນາະ ເຮົາບໍ່ເຄີຍເຫັນກັນ ແຕ່ວ່າເພິ່ນກະນ້ຳຈິດນ້ຳໃຈພີ່ນ້ອງເອີຍ ເຊັ່ນດຽວກັນກັບເຮືອນກຳລັງສ້າງນີ້ແຫຼະ ບໍ່ເຄີຍເຫັນໜ້າກັນຈັກເທື່ອວ່າຊັ້ນ ແຕ່ວ່າເກີດມີຄວາມຮັກຄວາມແພງເນາະ. ເອົາ ສາທຸ ນົບມືເອົາ ທາງນ້ອງເພິ່ນກໍໄດ້. ໂອເຄ ພີ່ນ້ອງເອີຍ.